ສະບາຍດີທຸກໆຄົນ Welcome to day 17 ມື້ທີ 17 Challenge ກະຊັບຫຸ່ນ 30 ວັນກັບໂຄຊນິດເນາະ. ກາຍເຄິ່ງທາງແລ້ວ ອາທິດນີ້ແມ່ນອາທິດທີສາມແລ້ວ. ຖ້າສົມມຸດວ່າໃຜເຮັດມາຈົນຮອດມື້ນີ້ ຕົບມືໃຫ້ຕົວເອງດັງໆເນາະ. ສຳລັບມື້ນີ້ເຮົາຈະມາໂຟກັສໃສ່ຫຼັງຂາຂອງເຮົາ ຫຼືວ່າ hamstring ຂອງເຮົາເນາະ ແລ້ວກະໜ້າຂາຂອງເຮົາ. ຖ້າພ້ອມແລ້ວ ບໍ່ເປັນການເສຍເວລາ ໄປອອກກຳລັງກາຍກັນເລີຍ. ມື້ນີ້ເຮົາຈະໃຊ້ແມ່ນດັມເບວໜຶ່ງຄູ່ເນາະ ແລ້ວເຮົາຈະອອກກຳລັງກາຍ 45 ວິນາທີ ແລ້ວກະພັກ 15 ວິນາທີ. ສຳລັບທ່າທີໜຶ່ງເນາະ ກ່ອນທີ່ໂຄຊຈະກົດເວລາ ສຳລັບທ່າທີໜຶ່ງ ເຮົາຈະເຮັດເປັນ pose deadlift ເນາະ. ເຮົາຈະເຮັດເປັນ deadlift ແບບນີ້ ແຕ່ເຮົາຈະ pose ໜຶ່ງ ສອງ ສາມ ແລ້ວຄ່ອຍຂຶ້ນມາ pose ລົງໄປ ໜຶ່ງ ສອງ ສາມ ແລ້ວຄ່ອຍຂຶ້ນມາ ໜຶ່ງ ສອງ ສາມ ຂຶ້ນມາເນາະ. ພ້ອມແລ້ວ ໄປກັນເລີຍ. ໜຶ່ງ ສອງ ສາມ ຂຶ້ນ ສອງ ສາມ ຂຶ້ນ. ເກັງໜ້າທ້ອງໄວ້ ຍູ້ກົ້ນໄປທາງຫຼັງ ບໍ່ຫຍໍ້ເຂົ່າຫຼາຍເນາະ ເພາະວ່າຕົວນີ້ເຮົາໂຟກັສໃສ່ hamstring. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ຫາຍໃຈເຂົ້າ ລົງ ໜຶ່ງ ສອງ ສາມ ໃຊ້ສົ້ນຕີນຢັນຂຶ້ນມາ ຫາຍໃຈອອກ. Good. ເຫຼືອອີກ 10 ວິ. ໂອເຄ 5 ວິສຸດທ້າຍ ສອງ ສາມ last one ສອງ ສາມ ໂອເຄ. ສຳລັບທ່າຕໍ່ໄປເນາະ ເຮົາຈະເຮັດເທື່ອລະຂາ ຈະເປັນ beast stand ແລ້ວກະ lunge. ມາເບິ່ງທາງໜ້າກ່ອນ. ເຮົາຈະກ້າວຂາຂ້າງຫຼັງໄປຈັ່ງຊີ້ ເຮັດຄື beast stand ອາທິດແລ້ວນີ້ເນາະ. ກົ້ມໂຕລົງໄປ ແລ້ວ lunge ຍູ້ກົ້ນໄປຂ້າງຫຼັງ ແລ້ວຫຍໍ້ເຂົ່າ lunge. ມາເບິ່ງທາງຂ້າງເນາະ ເຮົາຈະເລີ່ມເອົາຈາກຂາຊ້າຍໄປຂ້າງຫຼັງກ່ອນ ຍູ້ກົ້ນໄປ ແລ້ວຫຼັງຈາກນັ້ນໂນ້ມໂຕໄປຂ້າງໜ້າ lunge ພະຍາຍາມບໍ່ໃຫ້ຫົວເຂົ່າກາຍປາຍຕີນເນາະ ແລ້ວຂຶ້ນມາຄືນ. ໂອເຄ ເຮົາຈະເຮັດຂາຂວາຢູ່ຂ້າງໜ້າກ່ອນ ແລ້ວຂາຊ້າຍຢູ່ຂ້າງຫຼັງ ແລ້ວຄ່ອຍຊິປ່ຽນ. ເມື່ອພ້ອມແລ້ວ let's go. ຍູ້ກົ້ນໄປຂ້າງຫຼັງ lunge ຍູ້ກົ້ນໄປຂ້າງຫຼັງ. ສຳລັບທ່ານີ້ຈະໄດ້ທັງ hamstring ແລ້ວກະ quad ຫຼືວ່າໜ້າຂາຂອງເຮົາເນາະ. ໄປ almost done. 5 ວິສຸດທ້າຍ. ຍູ້ກົ້ນໄປຂ້າງຫຼັງ ຫຍໍ້. ໂອເຄ ພັກກ່ອນ 15 ວິ ແລ້ວເຮົາຈະໄປປ່ຽນອີກຂ້າງໜຶ່ງເນາະ. ສຳລັບຜູ້ໃດທີ່ວ່າເອົາຂາຊ້າຍໄປຂ້າງຫຼັງ ບາດນີ້ເຮົາຈະເອົາຂາຊ້າຍໄວ້ຂ້າງໜ້າ ແລ້ວກະຂາຂວາໄປຂ້າງຫຼັງ. ພ້ອມແລ້ວ ຕຽມໂຕ and let's go. ມາເບິ່ງທາງຂ້າງເນາະ ບາດນີ້ ຍູ້ກົ້ນໄປຂ້າງຫຼັງ ຫຍໍ້ ຍູ້ກົ້ນ ຫຍໍ້ ຍູ້ກົ້ນໄປຂ້າງຫຼັງ ຫຍໍ້. ເວລາຫຍໍ້ ເຮົາພະຍາຍາມໂນ້ມໂຕໄປຂ້າງໜ້າເນາະ ເພື່ອທີ່ຈະຮັກສາບໍ່ໃຫ້ຫົວເຂົ່າກາຍປາຍຕີນຂອງເຮົາ. ໂອເຄ 5 ວິສຸດທ້າຍ ຍູ້ກົ້ນໄປຂ້າງຫຼັງ ແລ້ວລົງ. ໂອເຄ ພັກກ່ອນ ບາດນີ້ນະ ພັກ 15 ວິເນາະ. ສຳລັບທ່າທີສີ່ ບາດນີ້ ເຮົາຈະເປັນ heel elevated ຄືເກົ່າເນາະ ຈະເອົາສົ້ນຕີນຂອງເຮົາຢືນຢູ່ເທິງດຳເບວອີກຕົວໜຶ່ງ ແລະ ຈັບອີກຕົວໜຶ່ງຢູ່ຂ້າງໜ້າເນາະ ຫຍໍ້ລົງ ແລ້ວກ້າວຂາ. ຕົວນີ້ຈະໂດນໜ້າຂາ ແຕ່ໃຫ້ລະວັງຫົວເຂົ່າຂອງຕົວເອງໃຫ້ດີໆເນາະ. ເທື່ອລະຂາ. ຖ້າສົມມຸດວ່າທ່ານີ້ໃຜຮູ້ສຶກເຈັບຫົວເຂົ່າ ໂຄຊແນະນຳວ່າໃຫ້ເຮັດຢູ່ທ່ານີ້ຄືກັນກັບອາທິດແລ້ວນີ້ເນາະ. ຖ້າພ້ອມແລ້ວ let's go 45 ວິ. ຫາຍໃຈເຂົ້າ ຫາຍໃຈອອກ ກ້າວ. ຫາຍໃຈເຂົ້າ ຫຍໍ້ລົງເບິດສອງຂາ. ຫາຍໃຈອອກ ກ້າວ. ບໍ່ຕ້ອງຟ້າວກໍໄດ້ເນາະ ທ່ານີ້ຈະໂດນໜ້າຂາແບບສຸດໆເລີຍ. ໃກ້ໝົດແລ້ວເນາະ. Last one. ໂອເຄ ສຳລັບທ່າສຸດທ້າຍເນາະ ເຮົາຈະເປັນ Good Morning ຈະລວມເອົາທັງໜ້າຂາ ຫຼັງຂາມາໃສ່ທ່າດຽວກັນເລີຍ. Good Morning ເຮົາຈັບດຳເບວແບບນີ້ເນາະ ຢູ່ຂ້າງໜ້າເຮົາ. ຫຼັງຈາກນັ້ນຍົກກົ້ນໄປຂ້າງຫຼັງ ຄ້າຍໆກັບທ່າ deadlift ແຕ່ໂຕນີ້ຈະຖືກຫຼັງຂາຂອງເຮົາຫຼາຍກວ່າ. ຫຼັງຈາກນັ້ນຂຶ້ນມາ ແລ້ວຫຍໍ້ລົງ. ຍົກກົ້ນໄປຂ້າງຫຼັງ ແລ້ວຫຍໍ້ລົງ. ໂອເຄ ready we go ຍົກກົ້ນໄປຂ້າງຫຼັງ. ພະຍາຍາມບໍ່ໂກ່ງຫຼັງຂອງເຮົາເນາະ ບໍ່ເຮັດຫຼັງຊິລົງໄປ. ຫຼັງຊື່ ຍົກກົ້ນໄປຂ້າງຫຼັງ ຂຶ້ນມາຄືນ ຫຍໍ້ເຂົ້າລົງ. ໂອເຄ ຕໍ່ເລີຍ. Almost there. 5 ວິສຸດທ້າຍ. ທ່າສຸດທ້າຍເນາະ. ໂອເຄ that's it for day 17. ໝົດເທົ່ານັ້ນເນາະ ສຳລັບມື້ທີ 17. ຢ່າລືມວ່າເຮົາຍັງຕ້ອງເຮັດອີກສອງເຊັດເນາະ ເມື່ອກີ້ຫາກໍເປັນເຊັດດຽວ. Enjoy working out ແລ້ວກະເຈີກັນມື້ອື່ນ.